ສະບາຍດີພີ່ນ້ອງເຮົາໝົດສຸຜູ້ສຸຄົນ. ມື້ນີ້ພໍ່ໃຫຍ່ແສງຊິພາມາເບິ່ງສວນ. ໄປເບິ່ງກັນເດີພີ່ນ້ອງ. ເລີ່ມຈາກບາກພິກ. ອັນນີ້ກະຄືບາກແຕງພື້ນບ້ານເນາະ ຂອງບ້ານຊຽງຫຼວງ ເມືອງດາກຈຶງ. ອັນນີ້ກະຄືກະຫຼ່ຳປີ ເປັນພືດຜັກສະອາດ. ອັນນີ້ກະຄືສະຕໍເບີຣີ ແລະກະມີບລູເບີຣີອີກຈຳນວນໜຶ່ງ ກະກຳລັງເລັ່ງຂະຫຍາຍພັນຢູ່. ນີ້ ຂະຫຍາຍພັນໄດ້ສ່ວນໜຶ່ງ. ອັນນີ້ກະຄືເຄບກູສເບີຣີ ບລູເບີຣີ. ອັນນີ້ຢູ່ໃນກະເຂ່ງນີ້ກະຄືຣາສເບີຣີເນາະ ແລະກະຊິມີຫຼາຍໆຢ່າງ ມີມັນແດ່ ມີເບ້ຍບາກເຜັດ ເບ້ຍບາກພິກ ແລະກະມີໂກໂກ້ງາມໆຢູ່ສາມຕົ້ນ. ອັນນີ້ກະເບ້ຍບັກໄຟ ແລະກະສະຫຼັບສັບປົນກັນໄປ ແລະກະມີດອກໄມ້ງາມໆ ແສງສະທ້ອນມາເນາະ. ອັນນີ້ກະກຳລັງຊິບານພີ່ນ້ອງ ນີ້ກະກຳລັງກະກຽມຂະຫຍາຍພັນຢູ່. ອັນນີ້ກະຄືດອກໄມ້ງາມໆພີ່ນ້ອງ ກະມີພືດຜັກ ຜັກບົ່ວ ພໍໄດ້ໃສ່ຈຸໃສ່ແຈ່ວ. ອັນນີ້ກະຄືດອກຜີເສື້ອ ຫຼືວ່າດອກແມງກະວີ. ອັນນີ້ກະຄືຕົ້ນກຸຫຼາບທີ່ເຮົາຕັດແຕ່ງໄປ. ອັນນີ້ກະຄືອະງຸ່ນ ແລະກະມີຕົ້ນກ້າກາເຟທີ່ພ້ອມຈະປູກແລ້ວພີ່ນ້ອງ ທາງນັ້ນຫຼາຍໆ ພໍກະກຳລັງພໍດີພໍງາມຢູ່ພີ່ນ້ອງ ສຸດຍອດເລີຍເນາະ. ເບິ່ງຕົ້ນກາເຟງາມໆ ແລະພ້ອມທີ່ຈະປູກແລ້ວພີ່ນ້ອງ. ແລ້ວກະອັນນີ້ກະຄືຕົ້ນຫອມຍີ່ປຸ່ນເນາະ ຕົ້ນຫອມຍັກ. ອັນນີ້ກະຄືໝາກເຜັດທີ່ພໍ່ໃຫຍ່ແສງປູກໄວ້ອີກມຸມໜຶ່ງ ແລ້ວກະມີພືດຜັກພໍໄດ້ກິນ ຜັກຫອມ ແລ້ວກະມັນຫວານພີ່ນ້ອງ. ພິເສດ ພິເສດກະຄືມັນຫວານ. ໂອ້ຍ ງາມໆ ງາມໆເດີພີ່ນ້ອງ. ແລ້ວກະຍັງມີຜັກຫອມເປ ຜັກຫອມໜາມ ຫຼືວ່າຜັກຫອມໃບເດືອຍເນາະ. ອັນນີ້ກະແມງລັກ ຫຼືວ່າຜັກນາງຕູ ກະມີພືດຜັກ ແລ້ວກະຍັງມີແກ້ວມັງກອນ ແລ້ວກະຜັກສິງໄຄ ຕາໄຄ ກະວ່າກັນໄປພີ່ນ້ອງ. ອັນນີ້ກະຄືສະພາບລວມຂອງສວນພໍ່ໃຫຍ່ແສງ ທີ່ກຳລັງຈັດປູກຈັດລ້ຽງຢູ່ ພໍໄດ້ກິນແຕ່ລະມື້ແຕ່ລະເວັນ ແລ້ວກະພັດທະນາສຶກສາຂໍ້ມູນການປູກການລ້ຽງພືດສາຍພັນເບີຣີຢູ່ ກະກຳລັງຄ່ອຍໆພັດທະນາຮຽນຮູ້ ແລ້ວກະຊອກຫາແຫຼ່ງຂໍ້ມູນຕ່າງໆ ກ່ຽວກັບພືດຜັກທີ່ເຮົາກຳລັງປູກກຳລັງລ້ຽງຢູ່ເນາະພີ່ນ້ອງເນາະ. ສຳລັບຄລິບນີ້ກະເອົາໄວ້ສ່ຳນີ້ກ່ອນພີ່ນ້ອງ ບາຍ.